ສະບາຍດີເທຣດເດີທຸກຄົນ. ສຳລັບຄລິບນີ້ເນາະ ຄຳເພີນຈະມາສອນວິທີການຖອນຫຼຽນອອກພາຍນອກເນາະ, ກໍຄືເຮົາຈະຖອນໄປ Binance ເນາະ ເພື່ອໄປຖອນເປັນເງິນກີບເນາະທຸກຄົນເນາະ. ສຳລັບໃຜທີ່ວ່າເທຣດມີກຳໄລແລ້ວເນາະ ບໍ່ຢາກຈະເຕີມຖອນພາຍໃນ ສາມາດເຕີມຖອນພາຍນອກໄດ້ດ້ວຍຕົວເອງ. ຖ້າໃຜຢາກເຮັດເປັນ ຢ່າພາດຄລິບນີ້. ດຽວຄຳເພີນຈະມາສອນໃຫ້ເນາະ ວິທີຖອນຫຼຽນພາຍນອກ. ມາ ດຽວເຮົາມາເບິ່ງກັນເລີຍທຸກຄົນ. ຄືຂັ້ນຕອນໃນການທີ່ເຮົາຈະຖອນຫຼຽນພາຍນອກເນາະ ຄື ໜຶ່ງ ເຮົາຕ້ອງມີບັນຊີ Binance ເນາະ KYC ສຳເລັດແລ້ວ. ສອງ BXTrade ຂອງເຮົາກໍຕ້ອງ KYC ໃຫ້ມັນສຳເລັດເຊັ່ນດຽວກັນກ່ອນເນາະ, ກໍຄືຢືນຢັນຕົວຕົນ. ຖ້າວ່າໃຜບໍ່ໄດ້ຢືນຢັນຕົວຕົນ ແມ່ນບໍ່ສາມາດຖອນອອກພາຍນອກໄດ້. ມາ ດຽວຄຳເພີນຈະມາຖອນໃຫ້ທຸກຄົນເບິ່ງນຳກັນເລີຍກ່ອນເນາະ. ຄຳເພີນຈະມາຖອນຫຼຽນອອກພາຍນອກກ່ອນເນາະ. ກົດຖອນ ແລ້ວກະເຮົາຕ້ອງມາເລືອກເຄືອຂ່າຍຄຣິບໂຕກ່ອນເນາະ ກໍຄືພາຍນອກ. ມື້ນີ້ຄຳເພີນຈະຖອນຢູ່ທີ່ 900 ຫຼຽນກ່ອນເນາະ, ເທຣດມີກຳໄລແລ້ວຈະຖອນ. ແລ້ວເຮົາຕ້ອງໄປເອົາກະເປົາ ເລກທີ່ກະເປົາຢູ່ Binance ກ່ອນເນາະ. ເມື່ອເຮົາມາຢູ່ Binance ເນາະ ຖ້າວ່າມາຢູ່ໜ້າຫຼັກເນາະ ອັນນີ້ຈະເປັນບັນຊີ Binance ເດີທຸກຄົນເດີ. ໃຫ້ກົດເຂົ້າມາທີ່ຊັບສິນ. ຫຼັງຈາກກົດເຂົ້າມາທີ່ຊັບສິນແລ້ວ ກົດເຂົ້າມາເພີ່ມເງິນທຶນ. ໃຫ້ເລືອກເງິນຝາກໃນລະບົບຕອງໂຊ ແລ້ວໃຫ້ທຸກຄົນເລືອກໃສ່ USDT ເນາະ ເພາະວ່າເຮົາຈະໂອນມາເປັນ USDT ເນາະ, ໃຫ້ເລືອກໃສ່ເປັນ USDT. ຫຼັງຈາກເລືອກໃສ່ USDT ແລ້ວທຸກຄົນ ຂັ້ນຕອນນີ້ກໍຖືວ່າເປັນສິ່ງສຳຄັນເນາະ, ເຮົາຕ້ອງເລືອກເຊນໃຫ້ມັນຖືກເນາະ. ສຳລັບເຊນທີ່ BX ຈະໂອນມາ ມັນຈະເປັນເຊນຂອງ BNB Smart Chain BEP20 ເນາະ. ທຸກຄົນຕ້ອງເລືອກເຊນຕົວນີ້ເນາະ, ຫ້າມເລືອກເຊນອື່ນເດີ. ຖ້າວ່າເລືອກເຊນອື່ນໂອນມາມັນຈະບໍ່ເຂົ້າເນາະ, ຕ້ອງເລືອກເຊນຕົວນີ້ເນາະ. ຕິກໃສ່ບາດໜຶ່ງ. ຫຼັງຈາກຕິກຂຶ້ນມາເປັນ QR ແບບນີ້ເນາະ ທຸກຄົນ ຖ້າວ່າມີສອງເຄື່ອງສາມາດສະແກນໄດ້ ຫຼືວ່າກັອບປີ້ກໍໄດ້ທຸກຄົນ, ກັອບປີ້ເອົາເລກທີ່ກະເປົາຕົວນີ້ເນາະ. ເຮົາກັອບປີ້ສຳເລັດແລ້ວເນາະ, ເຮົາກັບມາ BXTrade ແລ້ວວາງໃສ່. ວາງໃສ່. ໃນຂັ້ນຕອນການຖອນນີ້ເນາະທຸກຄົນ ອອກພາຍນອກນີ້ ຄືມັນຈະໄດ້ເສຍຄ່າທຳນຽມເນາະ ຄື 1 ຫຼຽນ. ທຸກໆຄັ້ງທີ່ເຮົາຖອນອອກໄປ ແມ່ນຈະໄດ້ເສຍຄ່າທຳນຽມ 1 ຫຼຽນເນາະ. ຖ້າວ່າເຮົາເຕີມຖອນພາຍໃນນີ້ ແມ່ນຈະບໍ່ໄດ້ເສຍຄ່າທຳນຽມ. ມາ ດຽວເຮົາຈະມາຖອນເລີຍ. ຫຼັງຈາກເຮົາກົດມາແລ້ວເນາະ ເຮົາກະໃສ່ລະຫັດທຸລະກຳ ແລະ ລະຫັດ 2FA ພຸ້ນເນາະ. ໂອເຄ ເຮົາໃສ່ລະຫັດສຳເລັດແລ້ວ ເຮົາສາມາດຢືນຢັນຖອນເລີຍ. ໂອເຄເນາະ ສຳເລັດທຸກຄົນ. ສຳເລັດເນາະ ກະຖືວ່າສຳເລັດທຸກຄົນ ອອກໄປພາຍນອກແລ້ວເນາະ ສຳເລັດ. ດຽວເຮົາຈະໄປເບິ່ງຢູ່ທີ່ກະເປົາ Binance ເນາະ ວ່າຫຼຽນເຂົ້າແລ້ວບໍ່. ໂອເຄທຸກຄົນ ຕອນນີ້ກະຫຼຽນເຂົ້າມາເປັນທີ່ລຽບຮ້ອຍແລ້ວເນາະທຸກຄົນເນາະ. ດຽວຄຳເພີນຈະພາໄປຂາຍທຸກຄົນ. ເມື່ອເຮົາຝາກຫຼຽນຈາກ BXTrade ມາ Binance ແລ້ວ ດຽວຄຳເພີນຈະພາໄປຂາຍເນາະ. ໃນການຂາຍຂອງເຮົານີ້ ເຮົາຈະໄປຂາຍແບບ P2P ຢູ່ໃນ Binance ເນາະ. ໃຫ້ທຸກຄົນກົດເຂົ້າທີ່ການຊື້ຂາຍຢູ່ດ້ານລຸ່ມເນາະ, ກົດເຂົ້າບາດໜຶ່ງ ແລ້ວໃຫ້ກົດເຂົ້າທີ່ P2P ເນາະ, ກົດເຂົ້າທີ່ P2P. ຫຼັງຈາກກົດໃສ່ P2P ແລ້ວເນາະ ໃຫ້ທຸກຄົນກົດໃສ່ຂາຍ, ກົດໃສ່ຂາຍເນາະ. ຕົວນີ້ຈະເປັນຂາຍກ່ອນເນາະ. ແລ້ວໃຫ້ທຸກຄົນມາເຊັກເບິ່ງເຄຣດິດແຕ່ລະຮ້ານເນາະ ໃນການຊື້ຂາຍວ່າຮ້ານໃດມີຄວາມໜ້າເຊື່ອຖື ທຸກຄົນຈຶ່ງຂາຍຮ້ານນັ້ນກໍໄດ້ທຸກຄົນເນາະ. ຄືເຮົາກໍຈະມາເບິ່ງເຣດຕື່ມກ່ອນເນາະ, ເຣດໃດສູງເຮົາກໍຈະຂາຍໃຫ້ຮ້ານນັ້ນ, ແຕ່ວ່າຫຼັກໆແມ່ນໃຫ້ເຊັກເບິ່ງຮ້ານເນາະ ວ່າມີຄວາມໜ້າເຊື່ອຖືປານໃດ. ຄຳເພີນມາເຫັນຮ້ານນີ້ເນາະ ເພາະວ່າຮ້ານນີ້ຄຳເພີນຊື້ຂາຍປະຈຳກ່ອນເນາະ, User Group ນີ້ທຸກຄົນ. ການເຮັດທຸລະກຳຂອງລາວແມ່ນ 2390 ກ່ອນເນາະ. ອັນນີ້ການເຮັດທຸລະກຳເລີ່ມຕົ້ນເນາະ ໃນການຂາຍນີ້ຕ້ອງ 5 ລ້ານເຖິງ 700 ລ້ານເນາະ ຂີດຈຳກັດທຸກຄົນ. ດຽວຈະມາໃຫ້ເບິ່ງກ່ອນເນາະ, ດຽວຈະມາໃຫ້ເບິ່ງໂປຣໄຟລ໌ເນາະ ຄືລາວໄດ້ KYC ເນາະ ຖືວ່າໂອເຄ ຮ້ານນີ້ນະ. ເບິ່ງຄຳຕິຊົມທຸກຄົນ. ອັນນີ້ຄືການເຊັກເນາະ ເນາະ. ກ່ອນທີ່ເຮົາຈະຂາຍຫຼຽນ ຫຼືວ່າຈະຊື້ຫຼຽນ ເຮົາຕ້ອງເຊັກເບິ່ງຮ້ານກ່ອນເນາະ. ເຮົາຈະມາເບິ່ງດ້ານບວກເນາະ ດ້ານບວກ. ດ້ານບວກນີ້ກໍມີຄົນເມັ້ນວ່າໄວເນາະ ໄວຢູ່ເນາະ ຄົນທີ່ຄົນມາໃຫ້ເຄຣດິດເນາະທຸກຄົນເນາະ. ເບິ່ງດ້ານລົບທຸກຄົນ, ດ້ານລົບບາງຄົນກໍວ່າອາດຈະຊ້າເນາະທຸກຄົນເນາະ. ມາ ແຕ່ວ່າຮ້ານນີ້ເຮົາຮູ້ສຶກວ່າມີຄວາມໜ້າເຊື່ອຖືຢູ່ເນາະ ສຳລັບຄຳເພີນ. ດຽວຄຳເພີນຈະມາຂາຍໃຫ້ຮ້ານນີ້ເນາະທຸກຄົນເນາະ. ມາຂາຍເລີຍທຸກຄົນ. ດຽວເຮົາຈະມາເຊລເນາະ, ຄືຄຳເພີນຈະມາເຊລທັງໝົດເລີຍ 900 ຫຼຽນກ່ອນເນາະ, 900 ຫຼຽນ. ເຮົາຈະວາງຄຳສັ່ງທຸກຄົນ, ວາງຄຳສັ່ງໄປກ່ອນເນາະ. ວາງຄຳສັ່ງໄປສຳເລັດແລ້ວ ເຮົາຕ້ອງພິມກ່ອນເນາະ, ພິມກ່ອນ. ຖາມເຂົາເຈົ້າວ່າເຂົາເຈົ້າພ້ອມບໍ່ທຸກຄົນເນາະ. ພ້ອມບໍ່? ເຮົາພິມແຊັດໄປຖາມກ່ອນເນາະ. ຖ້າວ່າເຂົາເຈົ້າພ້ອມເນາະ ເຮົາຕ້ອງລໍໃຫ້ເຂົາເຈົ້າໂອນເງິນມາໃຫ້ກ່ອນ ເຮົາຈຶ່ງປ່ອຍຫຼຽນເນາະ. ທຸກຄົນຫ້າມປ່ອຍຫຼຽນໃຫ້ເຂົາເຈົ້າກ່ອນໂອນເງິນມາເນາະ. ດຽວເຮົາຈະເສຍຫຼຽນລ້າໆເນາະ. ອັນນີ້ຄຳເພີນມາເຮັດໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ດຽວເຮົາຕ້ອງລໍເຂົາເຈົ້າຕອບກ່ອນເນາະ, ຕ້ອງລໍເຂົາເຈົ້າຕອບກ່ອນ. ຕອນນີ້ເພິ່ນກໍໄດ້ອ່ານແລ້ວເນາະ ເພິ່ນອ່ານແລ້ວທຸກຄົນ. ດຽວເຮົາຖ້າເບິ່ງເນາະວ່າເພິ່ນຈະໂອນເງິນມາໃຫ້ບໍ່. ດຽວຖ້າເບິ່ງເພິ່ນຕອບກ່ອນເນາະ, ຖ້າວ່າເພິ່ນຕອບວ່າພ້ອມເນາະ. ໂອເຄທຸກຄົນ ຄືເພິ່ນໂອນເງິນມາແລ້ວເນາະທຸກຄົນເນາະ, ໄດ້ຢູ່ 19,790,000. ດຽວເຮົາມາເບິ່ງເງິນກ່ອນວ່າເງິນເຂົ້າບໍ່ເນາະ. ດຽວມາເບິ່ງເງິນກ່ອນ. ເງິນເຂົ້າແລ້ວທຸກຄົນ, ເງິນເຂົ້າມາເປັນທີ່ຮຽບຮ້ອຍເນາະທຸກຄົນເນາະ, ເງິນເຂົ້າມາເປັນທີ່ຮຽບຮ້ອຍ. ເຮົາຕ້ອງເບິ່ງກ່ອນເນາະ, ເບິ່ງວ່າຊື່ບັນຊີມັນຕົງກັນບໍ່ເນາະ. ຢູເຊີເນາະທຸກຄົນເນາະ, ຢູເຊີກຸ່ມຕົວນີ້ເນາະ. ດຽວເຮົາໄປເບິ່ງ ຖ້າວ່າຊື່ມັນຕົງກັນເນາະ ກັບໄບແນນເຮົາ ເຮົາຈຶ່ງຈະປ່ອຍຫຼຽນ. ຊື່ມັນກໍຕົງກັນເນາະ ເພາະວ່າບັນຊີນີ້ຄຳເພີນເຄີຍເຮັດທຸລະກຳນຳເນາະ. ມັນຕົງກັນເນາະທຸກຄົນເນາະ. ມາ ດຽວເຮົາຈະມາປ່ອຍຫຼຽນເລີຍເນາະ. ວິທີການປ່ອຍຫຼຽນເຮົາກໍຕ້ອງ ນີ້ເນາະ ໄດ້ຮັບການຊຳລະ. ຂ້ອຍໄດ້ຢືນຢັນວ່າການຈ່າຍຊຳລະເງິນເນາະ, ຢືນຢັນທຸກຄົນ. ແລ້ວໃຫ້ທຸກຄົນໄປເອົາ 2FA ມາວາງໃສ່. ໂອເຄເນາະທຸກຄົນເນາະ, ກໍຖືວ່າການຂາຍຫຼຽນຂອງເຮົາກໍສຳເລັດໄປທຸກຄົນ. ເມື່ອກີ້ນີ້ຄຳເພີນຂາຍຢູ່ທີ່ 900 USDT ທຸກຄົນເນາະ ຫຼືວ່າ 900 ຫຼຽນທຸກຄົນ, ກໍໄດ້ຢູ່ 19,790,000 ກີບທຸກຄົນເນາະ. ອັນນີ້ແຫຼະທຸກຄົນ, ຖ້າວ່າເຮົາເທຣດມີກຳໄລບໍ່ຍາກເນາະ, ຊ່ອງທາງການຂາຍຫຼຽນ ທຸກຄົນກໍສາມາດມາຂາຍຢູ່ໄບແນນໄດ້, ມາຊື້ຢູ່ໄບແນນໄດ້ດ້ວຍຕົວເອງ. ຖ້າວ່າໃຜບໍ່ເຂົ້າໃຈກໍສາມາດທັກຫາຄຳເພີນໄດ້ຕື່ມ, ຄຳເພີນຈະແນະນຳວິທີການສະໝັກໄບແນນໃຫ້ເນາະ. ສຳລັບຄລິບນີ້ຂອບໃຈເດີທຸກຄົນເດີ.